ສະບາຍດີປີໃໝ່ທຸກຄົນ. ເປີດຄລິບມາກະຊິເຫັນພາບບັນຍາກາດໄປຕັກບາດ ແລ້ວກະສົງນ້ຳພະ ເພາະວ່າຊ່ວງນີ້ກະເປັນເທດສະການບຸນປີໃໝ່ເນາະ, ທຸກຄົນກະຕ້ອງໄດ້ໄປທຳບຸນຊີ້ນະ, ດົນໆໄດ້ເຫັນໜ້າເຫັນຕາກັນເທື່ອໜຶ່ງ. ອັນນີ້ເຮົາກະຊິມາຕຽມເຂົ້າຕົ້ມເພື່ອໄປຕັກບາດມື້ອື່ນເຊົ້າເນາະທຸກຄົນ. ຄລິບນີ້ຊິມີສອງຕອນເດີ ທັງຕອນເຊົ້າ ແລ້ວກະຕອນແລງ ຕອນທີ່ວ່າມີພາດີນຳເນາະທຸກຄົນເນາະ. ແຕ່ວ່າຄລິບໜຶ້ງເຂົ້າຕົ້ມນີ້ແມ່ນໜຶ້ງແຕ່ວັນສຸກເນາະທຸກຄົນ, ຕອນແລງວັນສຸກເນາະ ເຮົາເຮັດໄວ້ ເພາະວ່າຖ້າຊິໄປເຮັດວັນເສົານັ້ນບໍ່ໄດ້ ເພາະວ່າຕື່ນເຊົ້າມາເຮົາກໍຕ້ອງໄດ້ໄປໃສ່ບາດແລ້ວ ກໍເລີຍຫ້າງຫາກະກຽມຕຽມໄວ້ແຕ່ມື້ວັນສຸກ ແລງວັນສຸກນີ້ເນາະທຸກຄົນເນາະ. ແລະອາຫານທີ່ເຮົາຈະເອົາໄປໃສ່ພາເຂົ້າ ເຮົາກໍມາເຮັດຕອນເຊົ້າເນາະທຸກຄົນ, ຂົ້ວປາໝຶກ ແລ້ວກໍຊິມີໄກ່ອົບແດ່. ໄກ່ອົບນີ້ເຮົາຊື້ສຳເລັດຮູບເນາະທຸກຄົນ ແລ້ວກໍມາອຸ່ນເອົາຫັ້ນນະ. ແລະຕອນນີ້ເຮົາກໍມາຮອດວັດເປັນທີ່ຮຽບຮ້ອຍທຸກຄົນ. ຂຶ້ນມານີ້ ປ້າ ຄົນຫຼາຍແທ້ຫຼາຍວ່າ ສົມພໍດອກ ຊອກບ່ອນຈອດລົດກໍຈົນວ່າບໍ່ມີ ເພາະວ່າຂ້ອຍມາອ້າວສວຍແດ່ນະ. ມາສວຍກໍຊິເປັນປະມານນີ້ແຫຼະທຸກຄົນ, ບ່ອນຈອດລົດກໍບໍ່ມີ ບ່ອນນັ່ງກໍເຕັມ. ຄົນຫັ້ນມາແຕ່ໃສກໍບໍ່ຮູ້ພີ່ນ້ອງເອີຍ, ຍາມບຸນຍາມສິນເນາະ ຖືວ່າບຸນປີໃໝ່ປີໜຶ່ງມີເທື່ອດຽວ ກໍເລີຍວ່າເຕົ້າໂຮມກັນມາຫຼາຍເນາະ. ໃຄແຕ່ວ່າພິທີເພິ່ນຍັງບໍ່ທັນໄດ້ເລີ່ມເນາະທຸກຄົນ, ມາກໍໄດ້. ຢູ່ນີ້ຫັ້ນເພິ່ນຕັກບາດປະມານອັນນ່າ 11 ໂມງເນາະ. ຕັກອາຫານໃສ່ພາເຂົ້າເສັດເປັນທີ່ຮຽບຮ້ອຍ ເຮົາກໍຊິໄດ້ມານັ່ງຟັງທຳມະເນາະ, ຟັງເພື່ອວ່າເພິ່ນເທດ ເພາະວ່າຕອນນີ້ຫັ້ນຍັງບໍ່ໄດ້ໃສ່ບາດເທື່ອຫັ້ນນະ, ກໍມາຢອກມາຖ່າຍຮູບນຳໝູ່ນຳເພື່ອນແຫຼະ. ນີ້ກໍມີກຸ້ຍ ມີໂຕອຶ່ງ ມີຫຼາຍໆຄົນ. ດີໃຈທີ່ໄດ້ມາພົບກັນເນາະທຸກຄົນ, ດົນໆຊິໄດ້ມາເຫັນໜ້າຄ່າຕາກັນໄດ້. ຄັນບໍ່ມີບຸນປີໃໝ່ ຫຼືງານບຸນຕັກບາດພາດີຫຍັງຊີ້ນະ ກໍຊິບໍ່ຄ່ອຍເຫັນກັນເນາະ, ຕ່າງຄົນກໍຕ່າງໄປທຳງານຫັ້ນນະ. ແລະຕອນນີ້ກໍເຖິງຂັ້ນຕອນໃສ່ບາດແລ້ວເນາະທຸກຄົນ. ໃສ່ບາດເພິ່ນກໍຊິມີສອງຟາກຂ້າງເນາະ, ຂ້າງຊ້າຍແລ້ວກໍຂ້າງຂວາ ເພື່ອເປັນການບໍ່ໃຫ້ເສຍເວລາເນາະ, ຄົນຫຼາຍ. ຄັ້ງນີ້ເພິ່ນກໍຊິໃຫ້ນາງສັງຂານນ້ອຍຕັກກ່ອນເນາະ. ໂອ້ຍ ມີແຕ່ຜູ້ງາມໆ ພີ່ນ້ອງເອີຍ, ລູກລາວຫຼານລາວແທ້ໆເດນີ້ນະ, ມາດ້ວຍຄວາມສະໝັກໃຈເນາະ, ມີແຕ່ຜູ້ງາມໆ ເປັນຕາໜ້າຮັກ. ອັນນີ້ກໍຊິຜູ້ດູແລນາງສັງຂານເນາະທຸກຄົນເນາະ. ມື້ແລງເພິ່ນກໍຊິມີການປະກວດເດ້. ຫຼັງຈາກໃສ່ບາດແລ້ວໆ ເພິ່ນກໍຊິໄປນັ່ງປະຈຳທີ່ຂອງເພິ່ນ ແລ້ວເພິ່ນກໍຊິຈົກສະຫຼາກເນາະ ວ່າຜູ້ໃດຊິໄດ້ເປັນນາງສັງຂານມື້ແລງນີ້ແຫຼະທຸກຄົນນະ. ໂອ້ຍ ມີແຕ່ຜູ້ເປັນຕາແພງ, ຈັກແມ່ນລູກໃຜ. ຂ້ອຍເສຍດາຍ ຂ້ອຍບໍ່ມີລູກສາວ ພີ່ນ້ອງເອີຍ, ມີແຕ່ລູກຊາຍ, ໄດ້ແຍງແຕ່ລູກຄົນອື່ນ. ແຕ່ກໍບໍ່ເປັນຫຍັງເນາະພີ່ນ້ອງເນາະ, ແຍງລູກຄົນອື່ນ ຫຼືວ່າເອົາລູກອັນນັ້ນໃພ້ມາເປັນລູກສາວກໍໄດ້. ມາ ບັດນີ້ພາມາເບິ່ງແນວຢູ່ແນວກິນ. ປາດ ຫຼາຍແທ້ຫຼາຍວ່າເນາະ, ຜູ້ໃດກໍຕັ້ງໃຈເຮັດຂອງຢູ່ເຮັດຂອງກິນມາ ອັນນ່າ ທຳບຸນທຳທານເນາະທຸກຄົນ, ມາຖວາຍພະເນາະ, ຈັກແຈ່ວ ຈັກເອາະ ຈັກແກງ ຈັກລາບ ຈັກຊຸບ ຈັກໜຶ້ງ ຈັກກ້ອຍ ມີຄົບເບິດພີ່ນ້ອງເອີຍ. ອາຫານນີ້ນະ ສະອອນລົ້ນເຫຼືອຫຼາຍແທ້ຫຼາຍວ່າ. ເບິ່ງແກງໜໍ່ໄມ້ກໍເປັນຕາແຊບແທ້ວ່າ, ແກງໜໍ່ໄມ້ສີຂຽວນັ້ນ. ນີ້ກໍຊຸບຜັກເນາະທຸກຄົນ, ມີແຕ່ແນວເປັນຕາແຊບເນາະທຸກຄົນ. ຖ່າຍໄປແລ້ວຂ້ອຍກໍຫິວເຂົ້າໄປນຳ, ແຕ່ວ່າກໍຍັງກິນບໍ່ໄດ້ເນາະທຸກຄົນ, ເພາະວ່າເພິ່ນຕັກບາດບໍ່ທັນແລ້ວ, ພະກໍຍັງບໍ່ທັນໄດ້ສັນ. ເຮົາມີແຕ່ໄດ້ເກັບພາບ ຖ່າຍພາບໄປກ່ອນທຸກຄົນ, ຫິວກໍອົດເອົາກ່ອນເນາະ. ອາຫານທີ່ຢູ່ໃນໂຕະນີ້ແມ່ນຕັກໃສ່ພາເຂົ້າເສັດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ, ເພາະວ່າຢູ່ນີ້ເພິ່ນຊິແຕ່ງເປັນພາເຂົ້າຫັ້ນນະ, ເຮົາຕ້ອງໄດ້ຕັກທຸກຢ່າງໃສ່ພາເຂົ້າເສັດເປັນທີ່ຮຽບຮ້ອຍ ແລ້ວເຮົາຈຶ່ງໄດ້ເອົາມາໃສ່ອັນໂຕະໄວ້ແນວນີ້ເນາະທຸກຄົນ. ບາງບ່ອນເພິ່ນກໍຊິໃຫ້ຄູບາມາຕັກເອົາ ແລ້ວເຮົາຈຶ່ງສາມາດກິນໄດ້ເນາະ, ແຕ່ວ່າອັນນີ້ເຮົາຕັກໃສ່ອັນພາເຂົ້າໄວ້ເພິ່ນເປັນທີ່ຮຽບຮ້ອຍ. ຫຼັງຈາກນັ້ນເຮົາກໍຊິມາເລາະຖ່າຍຮູບ ເລາະເຊລຟີນຳໝູ່ເນາະ, ເພາະວ່າຕອນນີ້ຫັ້ນຍັງບໍ່ທັນໄດ້ຕັກບາດເທື່ອ ກໍເລີຍມາຖ່າຍຮູບກ່ອນ. ລໍຄິວຍາວ ຊົ່ວຊິໄດ້ໃສ່ບາດກໍຕ້ອງໄດ້ໄປເລາະເຊລຟີກ່ອນເນາະທຸກຄົນ. ມາ ບາດນີ້ຮອດຕອນຕັກບາດ ຮອດຄິວເຮົາລະ, ຄົນວ່າງແລ້ວກໍມາຕັກໄດ້ບາດນີ້ນະ. ຍໍມືອະນຸໂມທະນາສາທຸບຸນນຳກັນເດີທຸກຄົນເອີຍ. ກະຕ່ານີ້ກະຕາຮັກ ຕາຮັກ ສ່ຽວຊື້ມາຝາກແຕ່ຕ່າງລັດເນາະທຸກຄົນ, ເພິ່ນໄປທ່ຽວ. ນີ້ແຫຼະທຸກຄົນ ຕັກບາດກະຊິປະມານນີ້ເນາະ, ເຮັດສອງແຖວຂ້າງນັ້ນຂ້າງນີ້ ລວມແລ້ວເປັນສີ່ແຖວໄດ໋ທຸກຄົນ, ເພາະວ່າມັນມີສອງຟາກທາງຫັ້ນນະ, ຂ້າງຊ້າຍຂ້າງຂວາ ເພາະວ່າຄົນຫຼາຍອີ່ຫຼີ. ຄັນຊິເຮັດແຖວດຽວຫັ້ນ ໂອ້ຍ ຈັກໂມງພະຈັ່ງຊິໄດ້ສັນເຂົ້າເນາະທຸກຄົນເນາະ. ນີ້ແຫຼະ ກະຕັກໄປຕັກໄປ ເຂົ້າກະໃສ່ຕ່າງຫາກ. ເຂົ້າຢູ່ນີ້ເພິ່ນຊິໃສ່ຖົງຢາງແລັບເດີທຸກຄົນ ເພື່ອເປັນການສະດວກສະບາຍ ແລ້ວກະສະອາດເນາະ. ໃສ່ຖົງຢາງ ແລ້ວກະເອົາໃສ່ຂັນແນວນີ້ ເຮັດເປັນກ້ອນເປັນກ້ອນນະເນາະ. ຢູ່ບ້ານເຮົາເພິ່ນຊິຕັກແບບເອົາມືຈົກເຂົ້າສົດໆເລີຍ, ແຕ່ວ່າຢູ່ນີ້ເພິ່ນຊິເຮັດອັນນ່າເປັນກ້ອນເດ້ທຸກຄົນ. ຫຼັງຈາກຕັກບາດແລ້ວເນາະ ເຮົາກໍມາເລາະສົງນ້ຳພະເນາະ ຂໍພອນ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ກໍວ່າກັນໄປເນາະທຸກຄົນ. ປີໜຶ່ງມີເທື່ອດຽວພຸ້ນ ຂ້ອຍຫົດແລ້ວ ແລ້ວກໍໄປ ຫົດໃສ່ພະແລ້ວ ແລ້ວກໍໄປຫົດໃສ່ໝູ່ແລ້ວບັດນີ້. ບໍ່ໄດ້ສົງນ້ຳຄົນເດ້ ແຕ່ໄດ້ສົງແຕ່ນ້ຳພະ ເພາະວ່າຢູ່ນີ້ມັນຫຼິ້ນບໍ່ໄດ້ນະທຸກຄົນ ມັນຍັງໜາວຢູ່ ແລ້ວກໍເຢັນຢູ່ເນາະ. ສະອອນແຕ່ຄົນຢູ່ລັດຮ້ອນ ເບິ່ງເພິ່ນຫຼິ້ນບຸນປີໃໝ່ ໂອ້ ເປັນຕາມ່ວນເອົາແທ້ວ່າ. ເຫັນຢູ່ໃນໝູ່ລ້ຽວດອກ ເພິ່ນຖ່າຍຮູບ ເພິ່ນພາກັນອັນນັ້ນ ຫຼິ້ນນ້ຳຫັ້ນນະ ເຫັນແລ້ວ ໂອ້ ຢາກໄປຫຼິ້ນນຳເດ້. ນີ້ກໍຖ່າຍຮູບໝູ່ເນາະ ທີ່ວ່າຕັກບາດນຳກັນຫັ້ນແຫຼະ. ຫຼັງຈາກນັ້ນກໍຊິແມ່ນນັ່ງຖ້າເນາະທຸກຄົນ ນັ່ງຖ້າອັນພະເພິ່ນສັນເຂົ້າ ແລ້ວເພິ່ນກໍຊິຢາດນ້ຳ. ຈັ່ງຊີ້ແຫຼະ ປະເພນີລາວເຮົາເນາະທຸກຄົນ ດົນໆຈັ່ງຊິໄດ້ເຫັນ ຈັ່ງຊິໄດ້ພໍ້ໜ້າຕາກັນ. ຄັນບໍ່ມີງານແບບນີ້ກໍແມ່ນບໍ່ເຫັນແລ້ວ ວຽກໃຜວຽກມັນ ຢູ່ບ້ານໃຜບ້ານລາວ. ຕື່ນເຊົ້າມາກໍໄປທຳງານ ວັນເສົາອາທິດກໍ ບາງຄົນກໍທຳງານ ບາງຄົນກໍໄປຫຼິ້ນໄປທ່ຽວຊັ້ນແຫຼະ. ຍາມມີບຸນມີສິນຈັ່ງຊິໄດ້ມາພໍ້ໜ້າພໍ້ຕາກັນເນາະ. ອ້າວ ນີ້ກໍຮອດຂັ້ນຕອນການຢາດນ້ຳແລ້ວ ສາວແຫຼ້ຢາດນ້ຳ ກໍບອກເອື້ອຍລະ ຢາດໃຫ້ແມ່ ຢາດໃຫ້ແມ່ ເອື້ອຍຫວັນໄຊ. ເພິ່ນວ່າຮອດຕອນຢາດແລ້ວ ຮອດຕອນຢາດແລ້ວ ເອີ ຮອດແລ້ວ ກໍບອກກັນຢາດ. ໂອ້ຍ ເວົ້າໄປເວົ້າມາແລ້ວກໍຢາກຫົວ ຟັງເພິ່ນເທດໄປເອົາມາກໍຍັງບໍ່ຮູ້ວ່າຢາດນ້ຳຕອນໃດ. ບາດນີ້ກໍເຖິງຂັ້ນຕອນເພິ່ນ ອັນນ່າ ອີ່ຫຍັງເກາະ ລົດນ້ຳມົນແລ້ວບາດນີ້ນະ. ໂອ້ ເວົ້າເລື່ອງອັນທີ່ວ່າເພິ່ນສິດນ້ຳມົນນີ້ນະ ໂອ້ຍ ຜູ້ໃດກໍຢາກໄດ້ເອົາແທ້ວ່າ ເພາະວ່າຫຍັງ ຢູ່ໃນວັດຫັ້ນອາກາດມັນຮ້ອນເນາະ ຢູ່ນອກຫັ້ນເຢັນຢູ່ ແຕ່ວ່າຢູ່ໃນວັດຫັ້ນຄົນຫຼາຍແລ້ວມັນອາກາດຮ້ອນນະ. ກໍເລີຍວ່າ ໂອ້ ຕ້ອງການນ້ຳມົນເດີ ຄູບາເອີຍ ສາດໃສ່ໃຫ້ຫຼາຍໆແດ່ຊັ້ນ. ອັນນີ້ກໍແວະມາຖ່າຍຄລິບນຳລູກເຂົາເຈົ້າ ຫຼານເຂົາເຈົ້າ ທຸກຄົນ ຈະແມ່ນເປັນຕາແພງ ເດັກນ້ອຍ 2 ປີແນ່ທຸກຄົນ ຮັກເພິ່ນຜູ້ນ້ອຍ. ຂ້ອຍບໍ່ມີລູກສາວ ເຫັນລູກສາວຫຼານສາວຜູ້ໃດນ້ອຍໆ ຂ້ອຍເປັນຕາແພງ. ອັນນີ້ກະຟ້າໃສ ລູກກຸຍເນາະທຸກຄົນ. ອ້າວ ມາຖ່າຍເອົາສ່ຽວຂ້ອຍອີກແລ້ວ ສ່ຽວນ້ອຍ. ຫຼັງຈາກເດັກນ້ອຍເພິ່ນນັ່ງຫຼິ້ນ ເມື່ອຍແຮງກໍພາກັນນອນ. ໂອ້ຍ ເປັນຕາແພງເອົາແທ້ເອົາວ່າ. ອ້າວ ບາດນີ້ກໍຕັດພາບມາຕອນແລງແລ້ວເດ້ພີ່ນ້ອງເອີຍ. ບາດນີ້ງານພາດີແລ້ວບາດນີ້ນະ. ຢ່າຟ້າວງົງເດີຜູ້ເບິ່ງ ເພາະວ່າຄລິບນີ້ມັນມີສອງຕອນເນາະ ຕອນເຊົ້າກັບຕອນແລງ ນີ້ແຫຼະຈ້າ. ຍາມມື້ແລງກໍຊິມີການໂຊເນາະ ເດັກນ້ອຍແຕ່ລະຄົນກໍຊິໄດ້ມີການໂຊເຕັ້ນອີ່ຫຍັງຊີ້ນະ. ອັນນີ້ກໍກຸ່ມໄວລຸ້ນ ເພິ່ນກໍຊິເຕັ້ນຮິບຮອບ ເຕັ້ນແຣັບໄປຫັ້ນແຫຼະເນາະ. ແລ້ວກໍຊິມີຟ້ອນ ມີໂຊຫຼາຍອັນຢູ່ເນາະທຸກຄົນ. ກໍເກັບພາບເທົ່າທີ່ຈະເກັບໄດ້ແຫຼະ ເພາະວ່າເມມໂມຣີໂທລະສັບຂ້ອຍນະ ມັນບໍ່ມີ ມັນເຕັມທຸກຄົນເອີຍ. ຄົນກໍມາຫຼາຍແທ້ຫຼາຍວ່າທຸກຄົນ ມາທັງຍາມມື້ເຊົ້າ ຍາມມື້ແລງເນາະທຸກຄົນ. ຍາມມື້ເຊົ້າຕອນຕັກບາດຫັ້ນນະ ຄົນກໍຫຼາຍໆ. ບັດຍາມມື້ແລງງານພາດີ ເພິ່ນຊິອັນນັ້ນເດ້ ບອກຜົນນາງອີ່ຫຍັງເກາະ ປະກວດນາງສັງຂານຫັ້ນນະເນາະ ວ່າຜູ້ໃດໄດ້ເປັນນາງສັງຂານ ຜູ້ໃດໄດ້ເປັນອັນນ່າ ວິນເນີ ທີ່ວ່າຂວັນໃຈຊ່າງພາບແດ່ຊີ້ນະເນາະ ເພິ່ນກໍຊິໄດ້ບອກ. ແຕ່ວ່າລະຫວ່າງນັ້ນກໍຕ້ອງມີການໂຊເນາະ. ອັນນີ້ກໍກຸ່ມໄວລຸ້ນ ໂຊແດນ ສະເຕັບແດນ ໂອ້ ມີແຕ່ຜູ້ເຕັ້ນບັກຄັກໆເລີຍທຸກຄົນເອີຍ. ເຮົາກໍມາລໍລຸ້ນລໍຊົມເນາະ ວ່າໜ້າຕາຜູ້ໄດ້ອັນເປັນນາງສັງຂານກັບຜູ້ວິນເນີ ອັນຂວັນໃຈຊ່າງພາບຊິເປັນຈັ່ງໃດ. ອັນນີ້ກໍງານໂຊຟ້ອນເນາະທຸກຄົນ ອັນນ່າ ໂມນາເນາະ ເປັນຄົນຟ້ອນ ຟ້ອນດອກຈຳປາ. ງານໂຊກໍຊິມີຫຼາຍຢູ່ ແຕ່ວ່າຂ້ອຍນັ້ນຖ່າຍບໍ່ທັນພີ່ນ້ອງເອີຍ ມາຊ້າເດ້ ເຮັດຈັ່ງໃດຊັ້ນ ຕອນເຊົ້າກໍມາຊ້າ ຕອນແລງກໍມາຊ້າ. ນີ້ກໍເດັກນ້ອຍເກີດຢູ່ອາເມລິກາເນາະທຸກຄົນ ສອນໄດ້ ເຮັດໄດ້ ຟ້ອນໄດ້ ສ່ຳນີ້ກໍຖືວ່າດີແລ້ວທຸກຄົນ. ພາເພິ່ນມາເຮັດແບບນີ້ ເພິ່ນຈຶ່ງຊິບໍ່ໄດ້ລືມຮີດຄອງປະເພນີລາວເຮົາເນາະ. ຫຼັງຈາກໂຊຟ້ອນຈົບແລ້ວ ບາດນີ້ກໍມາເຊຍກັນເດ້ ບາດນີ້ມາເຊຍນາງສັງຂານ ຕຸ້ຍເນີຍຂ້ອຍ ມາເຊຍນາງສັງຂານວ່າຜູ້ໃດຊິໄດ້ເປັນນາງສັງຂານເນາະ ຕອບຄຳຖາມຫັ້ນນະ ຕອບຄຳຖາມ ແລ້ວກໍມາເບິ່ງວ່າຜູ້ໃດຊິໄດ້ຊະນະທຸກຄົນ. ແລະແລ້ວຜົນກໍອອກມາເນາະທຸກຄົນ ດີໃຈນຳນົກທີ່ວ່າລູກສາວເພິ່ນໄດ້ເປັນເທພີສົງການເນາະທຸກຄົນ ແລ້ວກໍອີກຜູ້ໜຶ່ງກໍໄດ້ເປັນນາງສັງຂານ. ງານກໍຈົບເປັນທີ່ຮຽບຮ້ອຍ. ຂໍໃຫ້ທຸກຄົນໂຊກດີມີຄວາມສຸກເດີ ບາຍບາຍ.